ກໍພໍດີແຫຼະ ພໍ່ຮ້າງກັບແມ່ໝ້າຍ. ອັນນັ້ນກໍເອົາຂອງກ່ອນເດີ ກໍໄດ້ນະ. ແມ່ເຖົ້າລາວເອົາແຂ້ວກັດເລີຍ ແຂ້ວລາວແຂງນະ ຄືບໍ່ໃຊ້ມີດແທ້ຫຍັງ? ໃຊ້ມີດເອົາ. ຄ້ານແຕ່ມີດ. ແຂ້ວມັນສະບາຍກວ່າເນາະ. ຊື້ຂະໜົມນີ້ນະ. ຂອບໃຈເດີວ່າຊິ ເວົ້າເປັນບໍ່ພາສາລາວ? ປ້າຈະ ຂອບໃຈເດີ. ເປັນເສີຍເນາະ. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະເຂົ້າມາໝູ່ບ້ານຊົນນະບົດ ຊິກາຍເຂົ້າໄປເຂດເຈົ້າຈຸມຈຽງຕູບ ມາເຫັນວິວງາມໆໃນຍາມແລງ ກັບວິຖີຊີວິດຂອງຊາວບ້ານຊົນເຜົ່າເຂດບະລູ ແລ້ວກໍເລີຍແວະຖ່າຍວິຖີຊີວິດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກະຕິດຕາມໄປເບິ່ງນຳກັນພີ່ນ້ອງ ຊິພາຍ່າງເລາະບ້ານເບິ່ງວິຖີຊີວິດ. ອັນນີ້ຈະເປັນລະບົບນ້ຳລິນຂອງບ້ານນະພີ່ນ້ອງ ເຂົາເຈົ້າຈະໃຊ້ນ້ຳລິນລະບົບທີ່ວ່າໄຫຼມາແຕ່ພູພຸ້ນ. ພໍ່ຮ້າງ. ໂອ້ ເປັນພໍ່ຮ້າງບໍ່? ດົນແລ້ວບໍ່? ເປັນພໍ່ຮ້າງດົນແລ້ວບໍ່? ດົນແລ້ວ ດົນແລ້ວ. ບໍ່ມີເມຍ. ຈັກເດືອນລະ? ໄດ້ບໍ່ອັນ 3-4 ປີນີ້ 3 ປີນີ້ ເບົາໜ້ອຍເອ 3 ປີ 2 ປີ. 2 ປີນີ້. ຢູ່ຜູ້ດຽວບັດນີ້ ບໍ່ມີລູກບໍ່? ຢູ່ຜູ້ດຽວ. ລູກບໍ່ມີບໍ່ລູກ? ມີລູກ ລູກລາວບໍ່ຢູ່ນຳລາວ. ລູກກໍບໍ່ຢູ່ນຳ. ລູກຢູ່ນຳ ຢູ່ຜູ້ດຽວ. ນ້ຳນີ້ກໍຈະຕໍ່ມາແຕ່ພຸ້ນບໍ່? ເທິງພູພຸ້ນບໍ່? ເພິ່ນແຕ່ຫ້ວຍເພິ່ນ ໂດຍສະເພາະ. ຖ່າຍຫອຍ ຖ່າຍ. ສ່ວນຫຼາຍຊາວບ້ານເຂົາເຈົ້າຈະໃຊ້ນ້ຳລິນໂຕນີ້ລະພີ່ນ້ອງ ມັນຈະເປັນສອງສາມຈຸດຂອງບ້ານ ທາງຂ້າງບ້ານໄປທາງນັ້ນ ທາງເບື້ອງພຸ້ນກໍມີອີກຈຸດໜຶ່ງນະພີ່ນ້ອງ ແລະມານີ້ກໍມີອີກຈຸດໜຶ່ງ ແມ່ໝ້າຍບໍ່? ກໍພໍດີແຫຼະ ເຈົ້າກໍພໍ່ຮ້າງ. ໂອ້ຍ ອັນ ບໍ່ຖືກກັນບໍ່? ຮະ? ອັນຈະມີລູກ ແມ່ຍິງເດ້ລູກ. ເຈົ້າກໍພໍ່ຮ້າງ ລາວກໍແມ່ຮ້າງ ຄືບໍ່ເວົ້າກັນລະ? ອັນນີ້ແມ່ໝ້າຍ. ແມ່ໝ້າຍ. ພໍ່ຮ້າງ. ກໍພໍດີແຫຼະ ພໍ່ຮ້າງກັບແມ່ໝ້າຍ. ອັນນັ້ນກໍເອົາຂອງກ່ອນເດີ ກໍໄດ້ນະ. ບໍ່ ນ້ຳນີ້ໃສຂະໜາດໃດພີ່ນ້ອງ ໄຫຼຕາດໆ ຕະຫຼອດແລ້ງຕະຫຼອດຝົນເລີຍ. ຊິແຮງກໍບໍ່ແຮງ ຊິຄ່ອຍບໍ່ຄ່ອຍ ໄຫຼກະສ່ຳນີ້ລະ ປົກກະຕິສ່ຳນີ້ພີ່ນ້ອງ. ບໍ່ວ່າຈະເປັນຍາມຝົນຫຼືຍາມແລ້ງກໍຢ່າ ນ້ຳລິນໂຕນີ້ຈະໄຫຼສ່ຳນີ້ຕະຫຼອດ ບໍ່ແຮງ. ຊາວບ້ານເຂດນີ້ພີ່ນ້ອງ ສ່ວນຫຼາຍກໍຈະໄປເອົາແຂມຍາມນີ້ນະ ບໍ່ຄືບ້ານທີ່ວ່າໃກ້ໆຊາຍແດນຫວຽດນະ ເຂົາເຈົ້າຈະເຮັດແບບວ່າຖາກຍາງໂບງນຳ ແຕ່ບ້ານນີ້ນະບໍ່ມີຍາງໂບງ ເຂົາເຈົ້າປູກແຕ່ໄມ້ດູ່ລາຍກັບເປັນແຂມປະເພດຜັກພະຍານີ້ພີ່ນ້ອງເອີຍ. ນີ້ມາທາງນີ້ເພິ່ນກໍເອົາແຂມຄືກັນ. ເຈົ້າກໍໄປເອົາແຂມບໍ່ ເຈົ້າກໍດີ? ເອົາແຂມໝົດ. ໄດ້ຫຼາຍບໍ່? ໜ້ອຍ ໄດ້ຫຼາຍແລ້ວກໍເດີ ຈັດເອົາ. ຈ້າ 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 ໄດ້ບໍ່ມື້ໜຶ່ງ ໄດ້ບໍ່ມື້ໜຶ່ງ 10 ໂລນີ້? ຈະໄປເອົາແຂມນີ້ ໄດ້ມາ 10 ໂລ. ບໍ່ໄດ້ຫວາ? ສວນ ເອົາຢູ່ສວນຈັກເອົາຫຍັງ? ໂອ້ຍ ມືໜຶ່ງອັນນີ້ ໄປ ນີ້ ຜູ້ໃດມືໜຶ່ງເບິ່ງ. ໄມ້ອັນນີ້ ນີ້ລາວເອົາມືໜຶ່ງ. ຢູ່ສວນເຈົ້າເອງບໍ່ ແຂມນີ້? ສວນນີ້ແຫຼະ. ຂອງ ເອົາຢູ່ພູບໍ່ ຫຼືວ່າຢູ່ສວນເຈົ້າເອງ? ສວນ ສວນ. ນີ້ໆ ລາວເອົາມືໜຶ່ງເດ້ພີ່ນ້ອງເອີຍ ນີ້ ຊິໄດ້ຢູ່ປະມານ 10 ກວ່າໂລ. ໂລໄປແຫຼະດຽວນີ້. ໂລ 13. ມາທາງນີ້ກະ ເພິ່ນກະປອກແຂມຄືກັນພີ່ນ້ອງ. ສຳລັບແຂມນີ້ກະຕ້ອງສ້ອມລະອຽດຄັກແນ່ໄດ໋ພີ່ນ້ອງ ເຂົາເຈົ້າຈຶ່ງຮັບຊື້. ຫຼັງຈາກສ້ອມທີ່ວ່າມັນລະອຽດແລ້ວກະຈະມາຕາກແບບນີ້ນະ ມັດຕາກໃຫ້ມັນແຫ້ງ ແລ້ວຈຶ່ງຂາຍນະ. ໂອ້ ສະອຸຍເນາະ. ໄດ້ຫຼາຍອີ່ຫຼີເຈົ້າ. ຂຶ້ນພູເລີຍລູກເອີຍ. ຈົນຈະຕາຍ. ເອົາຂຶ້ນ ເອົາຢູ່ພູບໍ່ໂຕນີ້? ເຂົາເຈົ້າ ມີສວນນັ້ນ. ເຂົາເຈົ້າບໍ່ໄດ້ຫວງຕິຢູ່ພູ? ໃຜຈະຫວງ? ຖືວ່າມັນເປັນແຂມທຳມະຊາດເກີດເອງເນາະ. ແມ່ເຖົ້າລາວເອົາແຂ້ວກັດເລີຍ. ແຂ້ວລາວແຂງນະ. ຄືບໍ່ໃຊ້ມີດໃຊ້ຫຍັງ? ໃຊ້ມີດເອົາ. ໂອ້ຍ ຄ້ານແຕ່ມີດ. ເອີ ແຂ້ວມັນສະບາຍກວ່າເນາະ. ເອົາມື້ໜຶ່ງບໍ່ນີ້? ໄຫນ? ເອີ ມື້ໜຶ່ງໄດ້ສ່ຳນີ້ບໍ່? ເອົາມື້ນີ້. ໂອ້ ຫຼາຍໆເລີຍພີ່ນ້ອງເອີຍ. ເຕັມກະເປົານີ້. ນີ້ ມື້ໜຶ່ງໄດ້ນີ້ໄດ໋. ໂຕນີ້ໂຕລະປອກແລ້ວນະ. ຄັນບໍ່ເອົາໂຕນີ້ອອກນະ ເຂົາບໍ່ຊື້ບໍ່? ບໍ່ເອົາໂຕນີ້ອອກນີ້. ຮະ? ໃຜກໍຢ່າຊື້ລູກເອີຍ ເຂົາຢາກໄດ້ແຫ້ງຫັ້ນນະ. ເອີ ເຮົາຢາກໄດ້ແຫ້ງກໍຕ້ອງຊ້ອມລະອຽດອີກແມ່ນບໍ່? ເອີ ເບິ່ງເຮົາຕາກຫັ້ນນະ. ເອີ ເອີ ເຂົາຢາກໄດ້ແຫ້ງ. ເອີ ນີ້ບໍ່ເຮືອນເຈົ້ານະ? ຫຼັງນີ້ບໍ່? ອັນນີ້ເຮືອນນ້ອຍໆນີ້. ເອີ ທາງເຮືອນລາວກໍຍັງຫຼາຍເດ້ພີ່ນ້ອງເດ້. ເບິ່ງ ເບິ່ງ ນີ້ໆໆ ແຄມນີ້ ນີ້ພີ່ນ້ອງ ຫຼາຍອີ່ຫຼີເຮືອນລາວ ເຮືອນເຖົ້າແມ່ນີ້. ປາໂທ້ ເຈົ້າໄປເອົາຜູ້ດຽວເລີຍບໍ່ແຕ່ລະມື້ນີ້ນະ? ກໍລູກເຂົາໄປເອົາ. ເອີ ໄປກັບລູກເນາະ ຫຼາຍອີ່ຫຼີ. ເຂົາໄປເອົາ. ປາໂທ້ ພີ່ນ້ອງ ຜູ້ຍິງຫຼືຜູ້ຊາຍລູກນະ? ວ່າກ່ອນເມືອນະ ສະມຽງຫຼືໝາກແຊມ? ເອີ ເປັນຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ຂາຍນີ້ຄືຊິໄດ້ຢູ່ປະມານ 7-8 ແສນພຸ້ນແຫຼະ. ລາວເອົາກະປະມານຢູ່ສອງມື້ ເພາະວ່າລາວໄປເອົາສອງຄົນເດ້ ໄປກັບລູກ ກັບລູກຊາຍລາວ. ບໍ່ເທົ່າໃດ ລູກໃພ້ລູກເຂີຍບໍ່ ໄດ້ລະບໍ່? ບໍ່ໄດ້. ຫື ລູກຜູ້ດຽວຍັງບໍ່ທັນໃຫຍ່. ເອີ ດຽວລາວມີລູກສາວ ບໍ່ມີບໍ່ລູກສາວ? ລູກສາວກໍໄປທຳງານແລ້ວ. ເອົາຜົວແລ້ວບໍ່? ບໍ່. ເອີ ເອົາຜົວສອງຄົນ. ຍັງຜູ້ໜຶ່ງເນາະ. ຢູ່ບ້ານສະລາງ. ເອີ ມື້ໃດລະລູກສາວມາ? ເອີ ມັນບໍ່ມາແລ້ວລູກເອີຍ. ໄປທຳງານຢູ່ໃສ? ໄປວຽງ. ໄປວຽງພຸ້ນ. ໂອ້ ໄປໄກແທ້ ເຂົາໄປເຮັດງານຢູ່ເມືອງໃຫຍ່ເນາະ ຢູ່ວຽງຈັນ. ເອີ ແບບນີ້ແຫຼະພີ່ນ້ອງ ວິຖີຊີວິດຂອງຊາວຊົນນະບົດ ວຽກປະຈຳວັນແຕ່ລະມື້ນະ. ໃນຊ່ວງນີ້ຕື່ນມາກະໄປເອົາແຄມມາມ້ຽນມາສອບ ຊ້ອມລະອຽດ ແລ້ວກະຕາກໃຫ້ແຫ້ງ ຈຶ່ງຂາຍໃຫ້ຫວຽດນະພີ່ນ້ອງ. ຫວຽດຊື້ກະໂລໜຶ່ງ 12 13 ພັນ ຂຶ້ນກັບບາງບ້ານ ບາງບ້ານກະ 15 ບາງບ້ານກະ 20 ນະ. ຖ້າເຮົາບໍ່ເຮັດແບບນີ້ກະບໍ່ມີແນວເຮັດພີ່ນ້ອງເອີຍ ຈັກຊິເຮັດວຽກຫຍັງນະ ມີແຕ່ເອົາເຄື່ອງປ່າຂອງດົງແບບນີ້ແຫຼະ ມາຄ້າມາຂາຍນະ. ມັນຈະໄດ້ເງິນນະລູກເອີຍ. ເອີ ປູກໝາກອຶໝາກແຕງຂາຍນຳ ລ້ຽງເປັດລ້ຽງໄກ່ເນາະ ພໍໄດ້ແກ້. ໄກ່ກໍບໍ່ມີ ຕາຍພາກໝົດ. ໂອ້ ເບິ່ງໝາກແຕງຫັ້ນ ມັນບໍ່ເປັນນັ້ນ. ເອົາ ພີ່ນ້ອງຊິພາຍ່າງໄປອີກກ່ອນ ເບິ່ງທາງຫຼັງບ້ານເດີ ບັດນີ້ເດີ. ໄປກໍເດີປິເດີ ໄປຍ່າງໄປອີກໜ້ອຍໜຶ່ງກ່ອນ ເລາະ ເອີ ພາ FC ພາທ່ານຜູ້ຊົມເລາະເບິ່ງກ່ອນ ເບິ່ງບ້ານເບິ່ງເມືອງກ່ອນ. ເບິ່ງແມ່ເຂົາກໍເອົາແຄມມັນ ເອີ ທຸກຍາກກັນ. ບ້ານໂຕນີ້ກະແປະກັບໜ້າຜາຄືກັນພີ່ນ້ອງເອີຍ. ນີ້ມາທາງນີ້ກໍດີ ເປັນບ້ານປ່າ ບ້ານແປະໜ້າຜາຄືກັນ. ແຕ່ນີ້ໄປຫາໜ້າຜາໂຕນີ້ກໍບໍ່ໄດ້ໄກເດ້ພີ່ນ້ອງ ປະມານ 500 ແມັດເທົ່ານັ້ນເລີຍ. ແຕ່ມາສົນທາງນີ້ອີກ ສົນບ້ານມື້ນີ້ກໍມີໜ້າຜາອີກ ເບິ່ງນີ້ກໍດີ. ໄປທາງນີ້ກໍປະມານຢູ່ 200 ແມັດ ກໍຮອດໜ້າຜາຄືກັນ. ສ່ວນຫຼາຍບ້ານເຂດນີ້ນະ ຈະບໍ່ຄ່ອຍທີ່ວ່າມີທົ່ງພຽງຫຼາຍດອກພີ່ນ້ອງເອີຍ. ຖ້າວ່າເຮົາຈັດອັນດັບໃນຂອບເຂດທີ່ວ່າຊົນນະບົດຂອງແຂວງສະຫວັນນະເຂດ ທີ່ວ່າມີພູຜາຫຼາຍທີ່ສຸດນີ້ ຂຶ້ນອັນດັບຕົ້ນໆ ກໍຈະເປັນເມືອງເຊໂປນກັບເມືອງນອງນີ້ແຫຼະພີ່ນ້ອງ. ສ່ວນວ່າເມືອງພີນ ຫຼືວ່າເມືອງອື່ນກະບໍ່ປານໃດດອກພີ່ນ້ອງ ພູຜາກະບໍ່ຫຼາຍປານໃດ. ຂອບເຂດທີ່ວ່າຫຼາຍທີ່ສຸດ ຖ້າວ່າເຂົ້າມາເຂດນີ້ກະພູຫຼາຍອີ່ຫຼີ ແມ່ນເຂດຈຸດຈຸມຈຽງຕູບນີ້ແຫຼະ ຫຼືວ່າໝ່ອງທີ່ວ່າມີປ່າດົງດິບທີ່ອຸດົມສົມບູນນີ້ ແມ່ນເຂດລະວິງລະເວີນນະພີ່ນ້ອງ. ຈະເປັນປ່າດົງດິບທີ່ວ່າຍັງອຸດົມສົມບູນຢູ່ ຝົນຕົກຕະຫຼອດປີ ຖ້າວ່າຂຶ້ນໄປເຂດລະວິງລະເວີນນະ ເປັນບ້ານທີ່ຕັດອອກຈາກໂລກພາຍນອກນະ ໃນເຂດນີ້ນະພີ່ນ້ອງ. ແຕ່ວ່າຄືເຂດນີ້ນີ້ນະ ກໍຍັງພໍຢູ່ນະພີ່ນ້ອງ ອາກາດຍັງດີໆຢູ່ ອາກາດຍັງວ່າພໍຢູ່ ມື້ແດດ ມື້ໜາວ. ຖ້າວ່າຂຶ້ນລະວິງນີ້ ຈະບໍ່ມີມື້ແດດເລີຍພີ່ນ້ອງເອີຍ ຈະມີແຕ່ຄຶ້ມຢ່າງດຽວ ແລະກະຝົນຢ່າງດຽວ. ໝູ່ບ້ານທີ່ເປັນຕາຢູ່ທີ່ສຸດ ໝູ່ບ້ານທີ່ມີອາກາດເຢັນ ອາກາດພໍດີຕະຫຼອດປີເລີຍ. ຍາມຮ້ອນກະມີແຕ່ 20 ກວ່າມື້ເທົ່ານັ້ນຕໍ່ປີ. ປາ ທາງນີ້ແຮງໄດ້ຫຼາຍ ມາຈຸດນີ້ແຮງຫຼາຍພີ່ນ້ອງ ເຂົາເຈົ້າມາຈຸ້ມກັນເຮັດປອກແຄມ ປອກເອົາໃຜເອົາມັນບໍ່ ບໍ່ໄດ້ປອກເອົາເຂົ້າກັນບໍ່? ມີຄົນນ້ອຍກໍມານັ່ງຫຼິ້ນນຳພີ່ນ້ອງ ຊ່ອຍແມ່. ຊື້ຂະໜົມນີ້ ຂອບໃຈເດີວ່າຊິ ເວົ້າເປັນບໍ່ພາສາລາວ? ປ້າຈະ ຂອບໃຈເດີ. ເປັນເສີຍເນາະ ເປັນເສີຍເນາະ. ປາເທີ ຮູ້ພາສາລາວຢູ່ເດ້ຊະ ຮູ້ເວົ້າພາສາລາວຢູ່ເນາະ. ຈັກປີແລ້ວນີ້ ຜູ້ນ້ອຍນີ້? ຈັກແລ້ວຊິບອກອະ ໄດ້ບໍ່ 3 ປີ? ໄດ້ແລ້ວສ່ຳນັ້ນ. ກໍຍັງຮູ້ເວົ້າພາສາລາວຢູ່ ກໍຍັງດີນະພີ່ນ້ອງ. ບາງເທື່ອເດັກນ້ອຍລາງຄົນ ຫຼືວ່າເຂດອື່ນນະ ເຂົາເຈົ້າຈະບໍ່ຄ່ອຍຮູ້ປານໃດພາສາລາວ ແຕ່ນາງນ້ອຍລາວກໍຍັງຮູ້ຈັກເວົ້າ. ອາກາດນີ້ດີແຮງພີ່ນ້ອງເອີຍ ອາກາດເຢັນຕະຫຼອດປີເລີຍ ສະອອນແຕ່ອາກາດກັບທຳມະຊາດຢູ່ເຂດນີ້ນະ ແລ້ວກະການດຳລົງຊີວິດແບບລຽບງ່າຍທີ່ສຸດ ເຮັດເຮືອນ ຫຼືວ່າເຮັດທີ່ຢູ່ອາໄສກໍເຮັດແບບງ່າຍໆແບບນີ້ພີ່ນ້ອງ ບໍ່ໄດ້ເດືອດຮ້ອນ ບໍ່ໄດ້ດີ້ນລົນຫາແບບຫຼັງໃຫຍ່ນະ ແຕ່ເຂົາເຈົ້າຢູ່ກັນແບບພີ່ແບບນ້ອງ ຢູ່ກັນແບບມີຄວາມສຸກນະ. ອັນນີ້ຄືວິຖີຊີວິດຂອງຊາວຊົນນະບົດເຮົາໄດ໋ພີ່ນ້ອງເອີຍ. ແບບນີ້ກະຢູ່ໄດ້ ແບບນີ້ກະມີຄວາມສຸກ ແຕ່ມີຫຼາຍໆຄົນໄດ໋ພີ່ນ້ອງ ຝັນຫາຊີວິດແບບນີ້ນະ ບັ້ນປາຍຊີວິດຢາກມາຢູ່ແບບທ້ອງຖິ່ນຊົນນະບົດ ຢູ່ກັບອາກາດທີ່ດີ ຢູ່ກັບທຳມະຊາດແບບນີ້ພີ່ນ້ອງເອີຍ. ມາເບິ່ງທາງນີ້ກະ ຄອກງົວກະແບບງ່າຍໆເລີຍພີ່ນ້ອງເອີຍ ເຮັດຮົ້ວອ້ອມແລ້ວກໍໄລ່ເຂົ້າເລີຍ ລ້ຽງກະແບບງ່າຍໆ ງົວກະຫຍ້າບໍ່ອຶດນະເຂດນີ້ ແຕ່ລະມື້ມັນກະອອກມາທາງນີ້ແຫຼະພີ່ນ້ອງ ມັນກະຂຶ້ນໄປທາງນີ້ໄປພູເດ້ ສັງເກດເບິ່ງຫຍ້າ ຫຼືວ່າດິນ ອາຫານຂອງມັນນະ ບໍ່ອຶດ. ລົງໄປນີ້ມັນຈະມີຮ່ອງອີກພີ່ນ້ອງເອີຍ ທາງໜ້າຜາໝ່ອງນີ້ນະ ງົວກໍໄປຫາກິນຢູ່ເຂດນັ້ນແຫຼະ. ແຕ່ວ່າຈຸດເສຍກໍຄືວ່າ ຢ້ານຂຶ້ນພູຂຶ້ນຫຍັງແລ້ວມັນຕົກ ບາດເຈັບ ຫຼືວ່າຕາຍ. ນອກຈາກຫັ້ນກະຈະຖືກແບບສັດປ່າສັດຮ້າຍນະ ເປັນເສືອເປັນຫຍັງບໍ ຫຼືວ່າຈະເອົາສັດເຂົາເຈົ້າໄປກິນພີ່ນ້ອງ. ອັນນີ້ກໍຄວາມສ່ຽງຂອງການລ້ຽງງົວຫັ້ນ. ສຳລັບເລື່ອງອື່ນ ພະຍາດລະບາດບໍ ຫຼືວ່າອີ່ສັງນະ ບໍ່ຄ່ອຍມີດອກເຂດນີ້. ຈູດຕະແຫຼະນີ້ ເຕືອເມື່ອຍບໍ່ ຄືສະອຸຍເນາະ ເຕືອເນາະ. ຊ່ວງນີ້ກະປະມານຢູ່ 17 ໂມງຂຶ້ນສູນ ອາກາດເຢັນແລ້ວພີ່ນ້ອງ. ແຕ່ວ່າມື້ນີ້ຍັງເຫັນແສງແດດຢູ່ ແຕ່ວ່າອາກາດເຢັນແລ້ວ. ເບິ່ງສວນຜັກ ປູກບໍ່ໄດ້ຫົດພີ່ນ້ອງເອີຍ ປູກງ່າຍໆເລີຍນີ້ ອາໄສແຕ່ນ້ຳໝອກຕົກໃສ່ ຝຸ່ນກະບໍ່ຄ່ອຍໃສ່ມັນ ແຕ່ວ່າງາມນະ. ສະແຫງດແລ້ວເນາະ. ບໍ່ໄດ້ໄປເອົາແຄມເອົາຫຍັງບໍ່? ໄປຢູ່ບໍ່? ໄປ ບໍ່ໄດ້ໄປເອົາແຄມແມ່. ຮູ້ຢູ່ແລ້ວພາສາລາວ. ໂອ້ ບໍ່ຫຍັງມຸກໃນຄາມ. ມັນໜາວພີ່ນ້ອງ. ຊ່ວງນີ້ 17 ໂມງ 17 ໂມງປາຍໜ້ອຍໜຶ່ງ ຫຼືວ່າ 5 ໂມງ 5 ໂມງແລງ ກະເລີ່ມໜາວແລ້ວ. ຕົວນີ້ບໍ່ແຄມເຈົ້າ ແມ່ນບໍ່? ຂອງໃຜຕົວນີ້? ເອີ ຂອງຜູ້ນັ້ນ. ເຈົ້າກໍຂຶ້ນເອົາຄືກັນ ໄປຄືກັນບໍ່? ບໍ່ມີສວນ ບໍ່ໄດ້ຂຶ້ນພູນຳເຂົາບໍ່ລະ? ເອີ ຢ້ານວ່າໄປເອົາຢູ່ພູຢູ່ຫຍັງ ມັນໄກໂພດເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວທູນກະຂໍຝາກໄວ້ຢູ່ທີ່ບ້ານຊົນນະບົດບ້ານນີ້ເດີພີ່ນ້ອງ ຢູ່ກັບອາກາດເຢັນຍາມແລງໆແບບນີ້ນະ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ຖ້າວ່າຢາກເບິ່ງຄລິບຊົນນະບົດ ຫຼືວ່າບ້ານທີ່ຢູ່ລຽບຊາຍແດນ ແລະກະບ້ານທີ່ວ່າມີອາກາດເຢັນໆ ທຳມະຊາດງາມໆ ຢ່າລືມກົດໄລ້ ກົດແຊ ເພື່ອໃຫ້ກຳລັງໃຈເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ ຂໍຂອບໃຈ.